ເຮລໂລ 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 ເບບີ ມື້ນີ້ຊິມານຳສະເໜີເນາະ ມັນນີເນາະ ມັນນີຂ້ອຍນີ້ໄດ້ຈັກປີລະ? 5 ປີແລ້ວ ໄດ້ 5 ປີປາຍເນາະ ມັນນີຂ້ອຍເນາະ ເກີດຢູ່ວຽງໄດ໋ນີ້ ເປັນຜູ້ເຂົາ ໝາເຂົາທອດຖິ້ມ ອ້າຍ ນ້ອຍໃຈ ເຂົາທອດຖິ້ມໄດ໋ນີ້ ເຂົາບໍ່ລ້ຽງເພິ່ນ ຂ້ອຍກໍເລີຍເອົາມາລ້ຽງ ໂຕໃຫຍ່ເທົ່າຄວາຍ ເຂົາທອດຖິ້ມເພິ່ນໄດ໋ນີ້ໄດ໋ ເຂົາທອດຖິ້ມ ເຂົາທອດຖິ້ມ ໄມ່ເປັນໃດ ນີ້ພໍດີເອົາມາລ້ຽງເນາະ ເອົາມາລ້ຽງ ພໍດີສ້າງວີລະກຳໄປຂົບໄກ່ເຂົາແມ່ນບໍ່? ມັນນີ້ແຕ່ນ້ອຍບໍ່? ຂົບໄກ່ເຂົາເນາະ ພໍດີກິນຕົ້ມຕັບ ເຈັບທ້ອງແຮງ ເຂົ້າໂຮງໝໍເກືອບຕາຍ ລົງທ້ອງ ເຈັບໄສ້ ຖ່າຍທ້ອງໜັກ ເກືອບບໍ່ລອດ ພໍດີປົວເຊົາແລ້ວ ພໍດີເອົາລົງມາຝາກມາໄວ້ບ້ານ ຝາກມາໄວ້ບ້ານ ຢູ່ກັບເອື້ອຍ ບັດນີ້ໄປສ້າງວີລະກຳອີກ ໄປຫາຂົບນັ້ນຂົບນີ້ ໄປຄາບເອົາແຕ່ກະປ໋ອງຕິບເຂົ້າ ຮ່າງເກືອໝູເກືອເປັດເຂົ້າມາ ຫິວແຮງ ໄປຍາດກິນນຳເປັດນຳໄກ່ເຂົາກະຈ້າ ຊິເອົາໄປເຂົ້າໝໍ້ຄາງ ໄປອົບ ອີ່ຕົນຊາດເນາະ ລ້ຽງມາເນາະ ອີ່ຕົນຊາດກໍເລີຍ ເຈົ້າຂອງກໍເລີຍລົງມາຢູ່ປາກເຊເນາະ ກໍເລີຍເອົາເພິ່ນມາຢູ່ນຳເນາະ ຂີ່ມໍເຕີໄຊພີ່ນ້ອງ ຂີ່ມໍເຕີໄຊ ບັດນີ້ບໍ່ໄດ້ຂີ່ລົດໂດຍສານເນາະ ບັດນີ້ເອົາເພິ່ນໃສ່ລົດມໍໄຊເນາະ ນອນຕັກຄົນນີ້ເນາະ ຕັກສາວໄກ່ແກ້ວເນາະ ຕັກສາວໄກ່ເນາະ ເອົາພາດໃສ່ ທ່ານຜູ້ຊົມນຶກພາບອອກບໍ່? ເອົາໃສ່ຕັກເນາະ ກະເຫົ່າຊິໂລດລົງລົດເນາະ ບໍ່ເຄີຍຂີ່ລົດເນາະ ຈົນມາຮອດປະທຸມພອນເນາະ ງຸ້ມຕາໄວ້ຈັ່ງຊີ້ ຈັ່ງໄດ້ ເຫັນໝາເຂົາຮ້ອງບໍ່ໄດ້ ຊິໂລດລົງລົດ ຖິ້ມເພິ່ນສອງເທື່ອພີ່ນ້ອງ ຢ່າໃຫ້ກູບາບກູເວນເດີ ເດີ ມື້ນີ້ເດີ ຢ່າໃຫ້ເປັນບາບເປັນກຳ ອາເວໂລ ບໍ່ມີເວນມີໄກເດີ ຖືກຕີກໍຫຼາຍເທື່ອໄດ້ ໃຈຮ້າຍ ຕີມັນ ມັນເວົ້າຍາກ ພໍດີຖິ້ມສອງເທື່ອພີ່ນ້ອງ ຖິ້ມສອງເທື່ອ ຄິດວ່າມັນຊິແລ່ນນຳບໍ່ເນາະ ຖິ້ມໄປແຖວສວນມັນເຂົາ ແຖວສວນມັນຕົ້ນ ແຖວສວນມັນສຳປະຫຼັງເຂົານະພີ່ນ້ອງ ຖິ້ມພໍດີຂີ່ລົດບັກໄກໆ ຂີ່ມໍເຕີໄຊມາເປັນກິໂລເນາະ ກໍມາຈອດຖ້າມັນ ວ່າມັນຊິແລ່ນນຳບໍ່ ປາກົດວ່າມັນແລ່ນນຳພີ່ນ້ອງ ຄິດວ່າມັນຊິໄປເລີຍ ມັນບໍ່ແລ່ນນຳເນາະ ໃຫ້ໄປຢູ່ນຳຊາວສວນຊາວໄຮ່ເຂົາແຫຼະ ປ່ອຍວັດເລີຍນະ ຖິ້ມເລີຍ ບໍ່ເສຍໃຈຕິເວົ້າແນວນີ້ ພໍດີຖິ້ມເລີຍເນາະ ຖິ້ມພໍດີມັນກໍແລ່ນນຳກົ້ນ ເຮັດຫາງລູບໆນຳກົ້ນເນາະ ພີ່ນ້ອງເນາະ ອີ່ໂຕນອີກເນາະ ເອົາຂຶ້ນລົດນຳອີກ ຂຶ້ນລົດກໍເມື່ອຍເນາະ ໄປຮອດໄລຍະໜຶ່ງກໍຮ້ອງບໍ່ຈັກພິກຈັກເນາະ ຊິໂລດລົງລົດເນາະ ຂອງແນວນອນເນາະ ໂຕກໍຍາວ ຍາວອອກຈາກລົດບັກຫຼາຍໆໜຶ່ງ ເພາະມັນໂຕໃຫຍ່ເນາະ ໜັກເປັນໜັກຫຼາຍກິໂລເລີຍ ລາວຫຼັບ 10 ກວ່າໂລບໍ່ຢູ່ເນາະ ໄປ 20 ປາຍກິໂລ ໄປຈັກກິໂລ ໜັກເປັນໜັກເລີຍ ໃຫຍ່ເປັນໃຫຍ່ ພໍດີຂີ່ມາຮອດໄດ້ຍິງກໍຖິ້ມອີກພີ່ນ້ອງເອີຍ ຂາກະເຈິກກະເຈິກໄປ ເຈັບຂາເພິ່ນ ຖິ້ມເທື່ອທີສອງ ມັນດື້ຫຼາຍ ພໍດີກະຖ້າເພິ່ນ ເພິ່ນກະແລ່ນນຳກົ້ນຄືເກົ່າ ກໍເລີຍເອົາມາເລີຍ ພໍດີມາຮອດປະທຸມພອນຄືຊິເມື່ອຍ ເມື່ອຍນອນເມື່ອຍນັ່ງເນາະ ລົມພັດຕາໃນງຸ້ມຕາໄວ້ ປາກົດວ່າບໍ່ເຫົ່າ ບໍ່ເຫົ່າເນາະ ບໍ່ພະຍາຍາມທີ່ຈະໂລດລົງລົດເນາະ ຈົນມາຮອດປາກເຊ ຊິເວົ້າປະຫວັດໃຫ້ມັນນີຟັງເນາະ ວ່າເລື່ອງລາວເປັນຈັ່ງໃດເນາະ ພໍດີ ຫຼັງຈາກນັ້ນເນາະ ພໍດີມາຮອດປາກເຊ ມາຮອດປາກເຊ ບັດນີ້ ມື້ນັ້ນຫັ້ນ ມາແລ້ວຢູ່ໄດ້ປະມານທິດສອງທິດນີ້ເນາະ ມາຢູ່ຫ້ອງເຊົ່າໂຕນັ້ນຫັ້ນ ພໍດີ ມື້ນັ້ນໄປເຕະບານເນາະ ໄປເຕະບານ ບັດນີ້ເພິ່ນຢູ່ຫ້ອງເນາະ ບໍ່ຄິດວ່າເພິ່ນ ຄືຂ້ອຍໄປເຕະບານ ເຮົາໄປເຕະບານເນາະ ພໍດີເພິ່ນກໍຢູ່ຫ້ອງເນາະ ກັບສາວໄກ່ເນາະ ບັດນີ້ກັບມາເນາະ ຖາມສາວໄກ່ວ່າ ເຫັນມັນນີບໍ່? ບໍ່ເຫັນ ບໍ່ເຫັນ ມັນຫາບໍ່ເຫັນນາ ສາວໄກ່ຢູ່ແຕ່ຫ້ອງເນາະ ເລີຍບໍ່ຮູ້ວ່າໝາມັນໄປໃສເນາະ ເພາະວ່າປົກກະຕິມັນກໍຫຼິ້ນຢູ່ແຖວໃກ້ໆເນາະ ມັນມັກອີຜຸງຜິງ ຜຸງຜິງຄົນເພື່ອນຂ້າງຫ້ອງນຳກັນເນາະ ເຂົາມີໝາໂຕໜຶ່ງເນາະ ໝາພັນປ້ອມນະພີ່ນ້ອງ ເພິ່ນມັກເຂົາເນາະ ເພິ່ນແລ່ນນຳເຂົາບັດນີ້ ແລ່ນນຳເຂົາແລ້ວເຂົາກໍໄປປະເພິ່ນ ຊິໄປຢູ່ບ່ອນໃດບ່ອນໜຶ່ງແຫຼະເນາະ ແລ່ນນຳເຂົາໄປໄກເຕີບເນາະ ຖືກລົດຕຳພີ່ນ້ອງເອີຍ ຖືກລົດຕຳຂາຫັກພີ່ນ້ອງ ຂາຫຼັງຫັກ ຂາໜຶ່ງຫັກ ພໍດີມາກັບມາແຕ່ເຕະບານ ຖາມສາວໄກ່ວ່າ ເຫັນໝາບໍ່? ບໍ່ເຫັນວ່າຊັ້ນ. ຄິດວ່າມັນໄປຫຼິ້ນແຖວໃກ້ໆເນາະ ໄປຕິດສາວ ໄປຕິດຕົວແມ່ເນາະ ມັນກໍບໍ່ເຫັນອີກບັດນີ້ ຈົນເດິກຈົນດື່ນເນາະ. ໂອ້ຍ ບໍ່ໄດ້ແລ້ວແນວນີ້ ມັນໄປໃສ ມັນຫຼົງຖີບຫຼົງແລ່ນລົດຕາມລົດສຸກມັນບໍ່ເນາະ. ຜູ້ນີ້ກໍໄປນຳຫາເບິດຄືນເນາະ ທ່ອງຄືນບໍ່ເຫັນພີ່ນ້ອງ ຈົນບ່າຍໆ ປະມານບ່າຍໂມງໜຶ່ງເນາະ ບ່າຍໂມງໜຶ່ງ 2 ໂມງກາງເວັນເນາະ ບ່າຍໆ ຕາເວັນຊິບ່າຍໆເນາະ ຕອນທ່ຽງນີ້ແຫຼະພີ່ນ້ອງ ເພິ່ນຍ່າງມາກະເຊິກກະເຊິກກະເຊິກ ແບບສາມຂານະພີ່ນ້ອງ ຍໍຂາ ຂາໜຶ່ງ ຍັກ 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 ຍ່າງມາເນາະ. ເພາະວ່າພໍດີໝູ່ໄປຝາກເຄື່ອງ ພໍດີເຂົາວ່າ ເອົ້າ ໝາເຈົ້າມາແລ້ວເດ້ຫັ້ນ ຢູ່ປາກທາງຫັ້ນ ມັນຍ່າງມານະ ມັນຂາຫັກ ຂາຫັກ ພໍດີວ່າຊິໄປອຸ້ມເອົາເພິ່ນເນາະ ປາກົດວ່າຂາເພິ່ນຫ້ອຍຕ້ອງແຕ່ງຕ້ອງແຕ່ງຊີ້ເນາະ ຂາຫັກ ຫັກທີ່ ຫັກຄໍຫຼໍເລີຍພີ່ນ້ອງ ກໍບໍ່ໄດ້ເອົາໄປຄລີນິກເນາະ ບໍ່ໄດ້ໄປປົວ ບໍ່ໄດ້ເອົາໄປໂຮງໝໍເນາະ ປົວໄປໂດຍທຳມະຊາດເນາະ ເອົາຢາຄົນໃຫ້ກິນເລີຍ ແກ້ອັກເສບບໍ່ ແກ້ປວດ ແກ້ຫຍັງກໍຢ່າ ຍອງເລີຍ ເອົາໃຫ້ປິ່ນກິນເປັນມິບບໍ່ກິນ ເອົາໃສ່ເຂົ້າກໍບໍ່ກິນ ໃຊ້ວິທີກອກປາກພີ່ນ້ອງ ເອົາໃສ່ກະບວງງັດໃສ່ປາກກິນ ດີ້ນຈົນການ ດີ້ນຈົນຂາວ ແບບເປັນແພດເອງເລີຍນະພີ່ນ້ອງ ເປັນແພດເອງເລີຍ ແຕ່ວ່າຄັນເອົາໄປປົວໂຮງໝໍກໍຊິເບິດຫຼາຍລ້ານກີບຢູ່ດອກ. ບາດນີ້ ແທ້ຈິງມັນກໍບໍ່ຖືກຫຼັກການດອກເນາະ ແຕ່ວ່າມັນສຸກເສີນເນາະ. ບາດນີ້ພໍດີປົວກໍພໍດີໄຄແດ່ເນາະ ຍ້າຍທີ່ຢູ່ໃໝ່ເນາະ ຍ້າຍຫໍໃໝ່ ມາກໍຕຳທີສອງອີກ ລົດຕຳພີ່ນ້ອງເອີຍ ຂາຫັກອີກເບື້ອງໜຶ່ງພີ່ນ້ອງ ຫັກເບິດສອງຂ້າງຫຼັງນີ້ ໂດນແທງ ພໍດີຫຼັງຈາກຂາຫັກອີກ ພໍດີເອົາຢາໃຫ້ກິນອີກພີ່ນ້ອງ ເຮັດຄືເກົ່າພີ່ນ້ອງ ເຮັດຄືເກົ່າອີກ ພໍດີຮາກເລືອດອອກເນາະ ຮາກເລືອດອອກ ຕຳຮຸນແຮງແລ້ວເທື່ອທີສອງ ຮາກເລືອດອອກເປັນຕອນເປັນຕອນ ໂອ້ ຄິດວ່າຊິບໍ່ຍັງແລ້ວ ເອົາຢາໃຫ້ກິນເນາະ ກຸມບັນຈັບ ເອົາຢາໃຫ້ກິນແຕ່ລະມື້ລະມື້ ເຂົາວ່າຫຍັງຫັ້ນ ເຮົາເອົາຢາຄົນໃຫ້ກິນ ຫຼືວ່າກິນຢາອັນນີ້ເນາະ ມັນກໍຊິແພ້ອີ່ສັງ ມັນແພ້ຕັບແພ້ບີແມ່ນຫຍັງບໍ່ນີ້ລະ ປະມານນີ້ແຫຼະ ຕາມທີ່ຂ້າພະເຈົ້າຈຳໄດ້ເນາະ. ບັດທີນີ້ໃຫ້ມັນກິນເນາະ ກະເຊົາໄປແລ້ວ ຄິດວ່າມັນຊິຕາຍແລ້ວເດ້ ຮາກເລືອດອອກ ບໍ່ຈັກຮາກຈັກອີ່ຫຍັງ ຖ່າຍອອກແບບເປັນເລືອດນະ. ພໍດີເທື່ອທີສາມຕຳອີກແລ້ວ ຕຳໃສ່ບ່ອນເກົ່າບາດນີ້ ຫາກແຕ່ວ່າຂາຂາດຂາຫຍັງເບິດ ຈັກຫັກບໍ່ຫັກບໍ່ຈັກ ບໍ່ໃຫ້ຈັບພີ່ນ້ອງເອີຍ ບໍ່ໃຫ້ຈັບ ຊິຂົບເຮົາຄືນ ຂູ່ເຂັນເຮົາຄືນ ບໍ່ໃຫ້ຍອມໃຫ້ຈັບ. ຊິແມ່ນມັນຈື່ໄດ້ວ່າ ຖ້າກູເຈັບ ກູເປັນນີ້ ກູເປັນຈັ່ງຊີ້ແຫຼະ ກູຕ້ອງໄດ້ກິນຢານະພີ່ນ້ອງ. ບໍ່ຍອມ ບໍ່ຢາກໃຫ້ຈັບ ໃຜຈັບກໍບໍ່ໄດ້ ປ່ອຍໄປຕາມກຳເລີຍບາດນີ້. ຕາຍກໍຢ່າ ຍັງກໍຢູ່ ເບິດເທົ່ານັ້ນແຫຼະ ເລື່ອງມັນ. ພໍດີເຊົາເອງພີ່ນ້ອງ ເຊົາເອງ ຜູກພັນກັບບ່ອນທີສອງນີ້ແຮງ ໄປຍ້າຍໄປຢູ່ບ່ອນໃດກໍ ຄັນຈື່ທາງໄດ້ກໍແມ່ນມາພີ່ນ້ອງ ມາຢູ່ບ່ອນເກົ່າ ຕ້ອງໄປນຳເອົາ ຕ້ອງໄປນຳເອົາ ບໍ່ແມ່ນງ່າຍເດ້ນີ້ ນຳເອົາມາ ນຳເອົາມາ. ບາດນີ້ຍ້າຍບ່ອນທີສາມເລີຍເນາະ ຈື່ບ່ອນທີສອງ ທ່ຽວໄປຢູ່ບ່ອນແຕ່ທີສອງເນາະ. ບາດນີ້ຍ້າຍມາບ່ອນທີສີ່ ສີ່ບ່ອນຍ້າຍເດ້ພີ່ນ້ອງ ພະເວດສັນດອນຍ້າຍສີ່ບ່ອນ ບ່ອນທີສີ່ປັດຈຸບັນນີ້ຄືຢູ່ບ່ອນນີ້ເນາະ. ພໍດີຕອນນີ້ຫັ້ນງຸ້ມຕາເນາະ ບໍ່ໃຫ້ມັນຈື່ທາງພີ່ນ້ອງ ກະໄກເຕີບແດ່ ມັນຈື່ທາງບໍ່ໄດ້. ຢູ່ນີ້ມັນເລີ່ມຜູກພັນກັບເຂດນີ້ແລ້ວ ຊອຍນີ້ ມັນຕິດຕົວແມ່ເນາະ ບໍ່ຍ້າຍດອກ ຄັນບໍ່ຈຳເປັນອີ່ຫຼີ ກໍບໍ່ຢາກຍ້າຍນະ ມັນຜູກພັນກັບນີ້ນະ. ເພາະເຮົາມີໝາເນາະ ຢູ່ຫໍພັກ ຢູ່ບ່ອນຫ້ອງເຊົ່າ ບາງບ່ອນເພິ່ນກໍບໍ່ໃຫ້ລ້ຽງເດ້ໝາ ຢ້ານຄົບຜູ້ຄົບຄົນເນາະ. ແລ້ວກະຢູ່ໃນບ່ອນນີ້ມັນກະແບບເປັນບ່ອນນອກໆແດ່ ແລ້ວກະມັນສະຖານທີ່ເໝາະເນາະ ເຮົາກໍປ່ອຍມັນເລີຍ. ໝາບ້ານເດີພີ່ນ້ອງ ກະອາດຈະພັນຊອດແດ່ເນາະ ຫາງມັນເປັນຜົ້ວນີ້ ຈັກແມ່ນພັນອີ່ສັງ ມັນນີ້ພັນຫຍັງເນາະ ພັນຫຍັງນີ້ ບໍ່ຮູ້ວ່າພັນຫຍັງເນາະ ກະຊິເອີ້ນພັນອີ່ຫຍັງແຫຼະ. ບາດນີ້ມັນຜູກພັນກັນນີ້ ມັນກະປ່ອຍໄປເລີຍ ບໍ່ແມ່ນລ້ຽງຢູ່ໃນຫ້ອງໃດ ບໍ່ແມ່ນໝາພັນໝາຫຍັງ ເຮົາຊິລ້ຽງໄວ້ໃນຫ້ອງ ປ່ອຍເປັນອິດສະຫຼະເລີຍນະ ປ່ອຍໃຫ້ມັນໄປຕາມອັນນັ້ນມັນ ຕາມໃຈຊອບມັນ ກະສະບາຍ ເຮົາບໍ່ໄດ້ວົນມັນ ມີແຕ່ເກືອເຂົ້າໃຫ້ມັນມາ. ຄັນເຮົາເມືອບ້ານເນາະ ເມືອບ້ານນີ້ 2-3 ວັນ ເຮົາກັບມາມັນກະຢູ່ສະບາຍ ມັນຈັກມັນກິນຢູ່ໃດ ຢູ່ຈັ່ງໃດບໍ່ຈັກ ແຕ່ວ່າບໍ່ໄດ້ເກືອມັນ ໝາບ້ານພີ່ນ້ອງ ກະຄັນຄົນບໍ່ມັກ ມັນກະຊິຄ້າງໃສ່ເນາະ ຫວງອາຫານ ພຶດຕິກຳໝານີ້ ເປັນໝາທີ່ຫວງອາຫານ ແຕ່ວ່າເວລາໃຫ້ກິນແລ້ວ ຄັນເຮົາ ເຮົາບໍ່ສອນມັນວ່າໃຫ້ມັນປະຕິບັດຕາມຫັ້ນແຫຼະ ມັນກໍຟັງເຮົາເນາະ. ຄັນເຮົາບໍ່ໄດ້ປະຕິບັດຕາມ ໃຫ້ອາຫານມັນນີ້ ເວລາເຮົາຊິໄປເອົາຄືນນີ້ ມັນຊິຮ້າຍເນາະ ເພາະມັນຫວງອາຫານ ມັນຢ້ານເຮົາໄປຍາດຂອງມັນຫັ້ນນະ. ແຕ່ຖ້າເຮົາບອກວ່ານັ່ງລົງກ່ອນ ແລ້ວຈັ່ງກິນອີ່ຫຍັງຈັ່ງຊີ້ນະ ມັນກໍຟັງຄວາມເຮົາເນາະ. ໝາຍຄວາມວ່າຕ້ອງໃຫ້ມັນສະຫງົບເຮົາກ່ອນເນາະ ຟັງຄວາມເຮົາກ່ອນ ວ່າຊັ້ນຊະ ໃຊ້ມາດຕະການທະຫານເນາະ. ບາດນີ້ ອັນທີ່ມັນຮູ້ນີ້ກໍຄື ເອີ້ນວ່າມື້ນີ້ມັນກໍມາເນາະ. ອັນສອງມາແລ້ວວ່າໃຫ້ຍົກມືຂໍສະບາຍດີ ມັນກໍສະບາຍດີຈັ່ງຊີ້ຈັ່ງຊີ້ເນາະ. ເຮັດເປັນເທົ່ານັ້ນແຫຼະ ແອບເປັນເທົ່ານັ້ນແຫຼະ. ຄັນດູສອນມັນກໍເປັນຫຼາຍແນວເລີຍລະ ຄືເຮົາສອນງົວສອນຄວາຍເນາະ ເອົາມາໃສ່ແອກໃສ່ໄຖມັນກໍເປັນເນາະ. ສັດນີ້ ຖ້າວ່າເຮົາດູສອນມັນກໍເປັນເນາະ ມັນກໍຟັງຄວາມຢູ່ເນາະ. ແຕ່ຊ້າງບັກໂຕບັກໃຫຍ່ມັນກໍຍັງຟັງເນາະ ຟັງຄວາມຄົນນະ. ຄົນເຮົາໂຕນ້ອຍໆມັນກໍຍັງຟັງ ຢູ່ພາຍໃຕ້ການບັງຄັບບັນຊາເນາະ. ເຮົາກໍລ້ຽງດູມັນ ມັນກໍຟັງຄວາມເຮົາວ່າຊັ້ນຊະເນາະ. ວ່າເລື່ອງໝາ ຫຼືວ່າສັດອີ່ຫຍັງຄືກັນແຫຼະ ຂະໜາດເສືອເຂົາກໍຍັງລ້ຽງເນາະ. ແຕ່ວ່າຄັນຜູ້ບໍ່ຄຸ້ນເຄີຍເນາະ ບໍ່ມັກແນ່ກໍຊິບໍ່ເຂົ້າໃຈພຶດຕິກຳຂອງສັດນີ້ ກໍບໍ່ຄວນເຂົ້າໃກ້ ຫຼືວ່າບໍ່ຄວນລ້ຽງເນາະ. ຫຼືວ່າອັນນີ້ກໍ ມັນບໍ່ຮູ້ວ່າເປັນສະໄຕຫຍັງ ບໍ່ເຂົ້າໃຈຄືກັນ. ຄາດວ່າບໍ່ຄິດວ່າຊິໄດ້ລ້ຽງນະ ແບບວ່າສະໄໝກ່ອນເນາະ ໄປຢູ່ວຽງເນາະ ໄປເຮັດວຽກຢູ່ບໍລິສັດຢູ່ວຽງເນາະ. ບັດທີນີ້ຫັ້ນໝູ່ຊື້ເພິ່ນມາລ້ຽງເນາະ ວ່າເຂົາວ່າໝາລູກສອດເນາະ ສອດໝາພັນເນາະ. ບັດນີ້ໝູ່ຫັ້ນຊິແມ່ນເຂົ້າບໍ່ເຂົ້າທ່າຕາ ໝາພັນນີ້ອາດຈະບໍ່ແມ່ນໝາພັນເນາະ ມັນເປັນໝາບ້ານເນາະ ເພິ່ນຊິບໍ່ລ້ຽງເນາະ ມັນຊິໂຕໃຫຍ່ເນາະ. ມັນ ຖ້າເພິ່ນລ້ຽງ ເພິ່ນຊິລ້ຽງແຕ່ໝາໂຕນ້ອຍໆ ຕໍ່ແຂ່ງນີ້ເນາະ ໝາພັນແບບນ້ອຍໆຫັ້ນນະ. ບັດນີ້ຄັນໜ້າໂຕໃຫຍ່ຊິເຄື່ອນຊິຍ້າຍໄປນັ້ນມານີ້ ມັນຍາກເດ້ບັດນີ້ເນາະ. ແລະມັນຊິຢູ່ໃນສະຖານທີ່ບໍ່ເໝາະສົມທີ່ເຮົາຈະລ້ຽງເນາະ ເພາະເຮົາຢູ່ຫໍພັກ ຫຼືວ່າບໍ່ຫ້ອງເຊົ່າຊີ້ນະພີ່ນ້ອງ ພີ່ນ້ອງອາດຊິເຂົ້າໃຈເນາະ. ພໍດີເຈົ້າຂອງໄປການເນາະ ກໍຫຍອກມັນເນາະ ຫຍອກມັນໄປ ໂຕນ້ອຍໆ ເກືອເຂົ້າມັນ ເອົາມັນມາເນາະ ຢູ່ຫ້ອງນຳເນາະ ໄປມາໃຫຍ່ຂຶ້ນ ໃຫຍ່ຂຶ້ນ. ລາວວ່າ ເອົາເລີຍຊະ ລາວວ່າ ລາວວ່າຊື້ນຳເຂົາ 400,000 ລາວວ່າ 400,000 ໃນມື້ນີ້ ຂ້ອຍຊື້ເຈົ້າມານີ້ ຂ້ອຍຊື້ເຈົ້າມາ 400,000 ນະ 400,000 ກີບນີ້ ແມ່ນທຳມະດານີ້ ສ່ຳໝູນ້ອຍໂຕໜຶ່ງເດ້ ຊື້ໝູມາລ້ຽງ. ບັດນີ້ ມັນນີແປວ່າຈັ່ງໃດພີ່ນ້ອງ? ພາສາອັງກິດວ່າມັນນີ ມັນນີເນາະ ແປວ່າເງິນເນາະ ຕົວເງິນຕົວທອງນີ້ໃດ ຫາກເຈົ້າມາເອົາເງິນເອົາທອງ ມັນມີແຕ່ເຮັດໃຫ້ເສຍເງິນພີ່ນ້ອງເອີຍ ເຮັດແຕ່ເຮັດເສຍເງິນ ບໍ່ມີເອົາເງິນມາຈັກເທື່ອເນາະ ມັນນີເນາະ. ບອກມັນນີ ບອກ ປຶ້ຍ ໂຕໃຫຍ່ ໃຫຍ່ບໍ່ໄດ້ອາບນ້ຳມາຫຼາຍມື້ແລ້ວ ເໝັນສາບ. ຄັນອາບຊົມພູ ອາບນ້ຳຊູຫຍັງໃຫ້ມັນ ມັນຊິໂຕຫອມ ມັນຊິບໍ່ເໝັນສາບນະ ຂົນມັນຈະງາມເງົາງາມນະ. ຊື່ວ່າບັກມັນນີ ຄົນໄທວຽງໃນນີ້ນະ ໝາໄທວຽງໃນນີ້ນະ. ເວົ້າວຽງເປັນບໍ່? ເວົ້າເບິ່ງ. ສະບາຍດີ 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 ສະບາຍດີ. ວັນນີ້ເບິ່ງ ສະບາຍດີ ສະບາຍດີກ້ອງເບິ່ງ ຍົກມືກ່ອນ. ສະບາຍດີ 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 ສະບາຍດີທຸກຄົນ FC ທຸກຄົນ ສະບາຍດີ. ໂອ້ຍ ຊື້ຊົມພູໄລ່ເຫັບມາໃຫ້ມັນ ໂຕຂາດໂຕກິດເບິດ ເຖົ້າ ເລີ່ມເຖົ້າແຮງແລ້ວເດ້ໝານີ້ ບັກມັນນີເລີ່ມເຖົ້າແຮງ. ອາຍຸຍືນຂອງໝາສູງສຸດກໍປະມານ 10 ປາຍປີພີ່ນ້ອງ ເລີ່ມເຖົ້າ. ອັນນີ້ມັນກໍ 5-6 ປີ ໜ້າຈະ 5-7 ປີແຫຼະ ບໍ່ຢູ່ດອກ 7 ປີ 8 ປີໄດ້ເລີຍ. ຕັ້ງແຕ່ມາຢູ່ເຊນີ້ພີ່ນ້ອງ ນີ້ເລີ່ມເຖົ້າແລ້ວພີ່ນ້ອງ ເລີ່ມເຖົ້າເລີ່ມແກ່ແລ້ວພີ່ນ້ອງ ເລີ່ມເຖົ້າເລີ່ມແກ່ແລ້ວພີ່ນ້ອງເອີຍ. ໂອ້ ນອນ ເອົາ ນອນ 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 ເອົາ ນອນ ນອນ ເອົາ ນອນ ນອນ. ເລີ່ມເຖົ້າເລີ່ມແກ່ແລ້ວ ມັນນີ ຊື່ມັນນີ ແຕ່ວ່າຊື່ເກົ່າບໍ່ຮູ້ວ່າຊື່ຫຍັງເນາະ ແຕ່ວ່າມາຕັ້ງຊື່ໃຫ້ມັນວ່າໝາກມັນນີເນາະ. ແຕ່ວ່າແຕ່ໄລ່ເກີດໄລ່ໃຫຍ່ມານີ້ ເຄີຍໄດ້ລ້ຽງໝາຢູ່ສອງໂຕເນາະ ແຕ່ກ່ອນຮຽນຢູ່ປະຖົມ ໄປເຫັນໝາອັນແມ່ໃຫຍ່ທອງເນາະ ຂ້າງວັດເນາະ ທີ່ວ່າທາງໄປໂຮງຮຽນນະພີ່ນ້ອງ ແລ້ວມັນອອກລູກເນາະ ກໍເລີຍຮັກມັນ ກໍເລີຍເອົາມາໂຕໜຶ່ງເນາະ ເອົາມາໂຕໜຶ່ງ. ມີໝູ່ຄົນໜຶ່ງກໍເອົາມາອີກຄືກັນໂຕໜຶ່ງ ແຕ່ວ່າໝາໂຕນັ້ນເປັນໂຕແມ່ ແຕ່ໝາຂອງເຮົານີ້ເປັນໂຕຜູ້ເນາະ. ຊື່ໝາໂຕແລກຂອງເຮົາຄືຊື່ເອີ້ນວ່າບັກເກົາເນາະ ແຕ່ວ່າຂອງໝູ່ຊື່ອີແກງ. ອີແກງນີ້ໄປຄົບແຕ່ເອົາໄປກິນແຕ່ໄຂ່ໄກ່ໄຂ່ເປັດເຂົາ. ພໍ ພໍດີເຂົາເອົາໄປອົບ ພີ່ນ້ອງເອີຍ ໄດ້ສາມໝໍ້ຄາງ ພີ່ນ້ອງ. ນັກລ່າແຫ່ງບ້ານເອົາໄປກິນເສີຍ. ພໍດີພໍ່ເຂົາວ່າມັນສ້າງບັນຫາຫຼາຍ ກໍເລີຍໃຫ້ບ່າວທອນເນາະ ຊື່ບ່າວທອນ ທີ່ລາວມັກກິນໝາໃນບ້ານ ລະມືສັງຫານຂ້າສັດ ທີ່ແມ່ນຂ້າສັດນີ້ ຂ້າງົວ ຂ້າຄວາຍ ຂ້າເປັດ ຂ້າໄກ່ ຂ້າຫຍັງແລ້ວແຕ່ ໃນງານລ່ອງ ງານແກ້ວ ງານບຸນ ແມ່ນໃຊ້ບ່າວທອນໂລດ. ບ່າວທອນເປັນມືສັງຫານເນາະ ພີ່ນ້ອງເນາະ. ໝາກໍທີໜຶ່ງ ງູ ງຽວ ກິນເບິດ. ບາດນີ້ໃຜກໍຮູ້ຈັກລາວດີໃນບ້ານເນາະ. ພໍດີເອົາອີແກງໃຫ້ໄປອົບເນາະ ພໍດີເຈົ້າຂອງມາແຕ່ໂຮງຮຽນເນາະ ບໍ່ເຫັນໝາເນາະ ໄຫ້ແທ້ໄຫ້ວ່າ ພີ່ນ້ອງເອີຍ ໄຫ້ນຳອີແກງ ພີ່ນ້ອງ ໄຫ້ນຳອີແກງ ອີແກງຕາຍ. ພໍດີໝໍມະນີນີ້ຍັງເນາະ ໝໍມະນີນີ້ ໝໍມະນີນີ້ບໍ່ຄົບໃຜ ບໍ່ເຮັດຫຍັງ ຢູ່ແຕ່ເຮືອນ ຮັກໄປຄາບເອົາແຕ່ຕິບເຂົ້າ ຄ້າຍໆກັບໝໍມະນີເນາະ ກັບຮາງເກືອໝູເກືອເປັດ ແມ່ນວ່າຄ້າຍໆແບບວ່າ ບາງເທື່ອເຮົາບໍ່ໄດ້ເກືອມັນ ເຮົາໜີໄປວຽກໄປຫຍັງຫັ້ນນະ ມັນຫິວຫັ້ນນະ ມັນກໍຄາບມາກອງໄວ້ ພີ່ນ້ອງເອີຍ ວ່າໄປສົ່ງເຂົາ. ແຕ່ວ່າມັນກໍຮູ້ແຫຼະ ມັນກິນເຮືອນພີ່ນ້ອງສອງສາມຫຼັງຄານີ້ ຢູ່ໃນບໍລິເວນຫັ້ນແຫຼະ. ຄັນເຮືອນໜຶ່ງບໍ່ຢູ່ແຫຼະ ມັນກໍໄປກິນເຮືອນໜຶ່ງ ມັນບໍ່ສ້າງບັນຫາຫຍັງ ຢູ່ແຕ່ເຮືອນກັບເມືອນານຳເທົ່ານັ້ນ. ປ້ອງງົວປ້ອງຄວາຍຊ່ອຍ ພີ່ນ້ອງ ເຮົາໄລ່ຄວາຍມັນກໍແລ່ນປ້ອງຄວາຍນຳ ຕາມພາສາມັນແຫຼະ ພີ່ນ້ອງ. ແຕ່ວ່າມັນເວົ້າບໍ່ໄດ້ ເຮົາບໍ່ເຂົ້າໃຈມັນ ແຕ່ວ່າຄິດວ່າມັນອາດຈະຟັງເຮົາອອກເນາະ ມັນອາດຈະຟັງເຮົາອອກ ເອີ້ນ ບັກເກົາ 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 ພີ່ນ້ອງເອີຍ ຕາຍເອງ ພີ່ນ້ອງ. ພໍດີຫຼັງຈາກຮຽນຈົບ ປ.5 ເນາະ ປ.5 ຈົນຮຽນຈົບ ມ.7 ເນາະ ມາຢູ່ປາກເຊເນາະ ພໍດີປະມານຈັກປີເນາະ ບໍ່ຕ່ຳກວ່າ 10 ກວ່າປີເນາະ ມາຮຽນຈົບ ມ.7 ພໍດີກັບເມືອ ມັນເຖົ້າແລ້ວ ພີ່ນ້ອງ ເລັບມືມັນ ເລັບຕີນມັນຈົນງໍຊີ້ ເຖົ້າແຮງ ພີ່ນ້ອງ ຄາງ ບອກມັນວ່າທຳໃຈເດີ ມັນຂັນຊອມໃຈເດ້. ຊ່ວງນັ້ນໜາວ ໜາວ ແມ່ໃຫຍ່ລາວກໍສຸມໄຟ ສຸມໄຟໃຫ້ມັນຜິງເນາະ ກໍວ່າ ເກົາເອີຍ ທຳໃຈເດີ ເຂົາວ່າ ຍ້ອນບາບ ຍ້ອນກຳ ຍ້ອນເວນແນວໃດກໍແລ້ວແຕ່ ເຮົາເກີດມາເປັນສັດເດຍລະສານໃນຊາດອັນນີ້ ຂ້ອຍກໍເວົ້າຊີ້ແຫຼະ. ແຕ່ກ່ອນນັ້ນເປັນຄູບາໄດ໋ ເປັນຈົວໄດ໋ ພີ່ນ້ອງ ບວດໄດ໋ ພີ່ນ້ອງ. ພໍດີກັບໄປເຮືອນເນາະ ກັບໄປບ້ານ ໄປເຫັນມັນ ມັນກໍຄາງ ມັນໜ້າຈະຈື່ເຮົາໄດ້ຢູ່ດອກ ແຕ່ວ່າໄປຈັບຂາມັນໜ້ອຍດຽວກໍບໍ່ໄດ້ ໂອ້ ຄາງ ໂອ້ຍ ຄືຊິແມ່ນມັນເຈັບ ມັນບອກວ່າ ໂອ້ຍ ຂ້ອຍຄືຊິບໍ່ຍັງດອກ ມັນຊິວ່າຊີ້ນະ ຂ້ອຍຄືຊິບໍ່ຍັງດອກ ຂ້ອຍຂັນຊອມໃຈແລ້ວ ຂ້ອຍເມື່ອຍ ຂ້ອຍໂລຍດິນ ຂ້ອຍເມື່ອຍ ຂ້ອຍໜາວ ຂ້ອຍອີ່ຫຍັງແຮງ. ແມ່ໃຫຍ່ລາວກໍເອົາຜ້າຫົ່ມໄປຕຸ້ມຢູ່ກະລ່າງເນາະ ສຸມໄຟ ຍາມໜາວ ຍາມນັ້ນ ສຸມໄຟຂີ້ ມັນກໍຮ້ອງຄາງຢູ່ເບິດຄືນ ພີ່ນ້ອງ ຊາມັນຊິຕາຍ ຄາງ ຮ້ອງເອີ້ນຫອນ ທັງຄາງ ທັງຫອນ ທັງຄາງ ທັງໄຫ້ນະ ເຫັນເຮົາ ເຮົາກໍເທດໃຫ້ມັນຟັງ ຈັກມັນຊິເຂົ້າໃຈຫຼືບໍ່ ບໍ່ຮູ້. ເອົ້າ ສາມາດຊິໜີປາຂ້ອຍບາດນີ້ ສາວໄກ່ໜີນະ ພີ່ນ້ອງເອີຍ. ເວົ້າວ່າເລື່ອງຊິເທດແດ່ ກໍແມ່ນໜີໂລດ ພີ່ນ້ອງເອີຍ ວ່າຊິເທດໃຫ້ໝາຟັງ ແຕ່ວ່າສາວໄກ່ກໍໜີປາ ພີ່ນ້ອງ. ພໍດີເວົ້າໃຫ້ມັນຟັງເນາະ ຕາມພາສານີ້ ເວົ້າໄປປອບໃຈມັນຫັ້ນນະເນາະ. ພໍດີຫຼັງຈາກນັ້ນກໍບໍ່ໄດ້ຢູ່ນຳມັນເນາະ ຂຶ້ນມາເຊຄືນ ປາກົດວ່າໄດ້ຍິນວ່າມັນຕາຍເນາະ. ພໍດີເອື້ອຍກໍເອົາໄປຝັງຢູ່ບ້ານ ຢູ່ຫົວລອນເນາະ ຊື່ວ່າຫົວລອນໂຈນ ພີ່ນ້ອງ ເອົາໄປຝັງ. ບັກເກົາກໍສິ້ນຊີວິດລົງດ້ວຍໂລກຊະລາ ພີ່ນ້ອງ ບັກເກົາ. ອັນນີ້ແມ່ນໝາກມະນີເດີ ຄືທີ່ວ່າຊີວິດທີ່ຜ່ານມານີ້ແມ່ນເຄີຍລ້ຽງໝານີ້ ແມ່ນລ້ຽງສອງໂຕກັບນີ້ ແຕ່ວ່າຕໍ່ໄປກໍຄິດວ່າຖ້າບໍ່ຈຳເປັນບໍ່ລ້ຽງ ບໍ່ລ້ຽງເນາະ ມະນີເນາະ ຊິບໍ່ລ້ຽງ ມັນຍາກ ມາລ້ຽງໝາ ມັນບໍ່ແມ່ນແນວ. ຄັນຢູ່ເຮືອນເຮົາ ຄັນຢູ່ເຮືອນເຮົາມີກຳແພງຊີ້ ເຮືອນເຮົາຢູ່ແບບວ່າເປັນເຮືອນເຮົາເອງ ມີທົ່ງໄຮ່ທົ່ງນາ ເປັນສວນເປັນໄຮ່ຈັ່ງຊີ້ ເຮົາຄວນລ້ຽງແບບວ່າເຮົາເຝົ້າສວນເຝົ້າໄຮ່ເຮົາຫັ້ນນະ ເຝົ້າເຮືອນເຝົ້າຫຍັງໃຫ້ເຮົານະ. ແຕ່ວ່າເຮົາຢູ່ໃນເມືອງນີ້ ແບບວ່າເຮົາຢູ່ຫໍພັກບໍ່ ເຮົາຢູ່ຫໍແບບວ່າຫ້ອງເຊົ່າຫ້ອງຫຍັງນີ້ ບໍ່ເໝາະທີ່ຈະລ້ຽງໝາແຫຼະເນາະ ມັນບໍ່ເໝາະ ເພາະມັນບໍ່ແມ່ນສະຖານທີ່ຂອງເຮົາເອງຫັ້ນນະ ພີ່ນ້ອງ. ອັນນີ້ເວົ້າສູ່ຟັງເນາະ ເລື່ອງລາວຂອງບັກມະນີ ແລະກໍຂອງບັກເກົາເນາະ. ເວົ້າອະດີດ ແລ້ວເອົາເວົ້າປັດຈຸບັນ ເວົ້າປັດຈຸບັນ ແລ້ວກໍເວົ້າອະດີດຢູ່ຊັ້ນແຫຼະເນາະ. ຫວັງວ່າຜູ້ຊົມກໍຊິເຂົ້າອົກເຂົ້າໃຈເນາະ ກໍເວົ້າໄປຊັ້ນແຫຼະ. ນີ້ເວົ້າໃຫ້ຟັງເນາະ ນີ້ໂຕມັນໃຫຍ່ແທ້ເດ້ນີ້ ເຈົ້າເບິ່ງ ເບິ່ງ ໜັກເປັນໜັກ ສ່ຳຟານໂຕໜຶ່ງ ສ່ຳແບ້ນະ ພີ່ນ້ອງເອີຍ ສ່ຳແບ້ໂຕໜຶ່ງໂລດ ຄວາມໃຫຍ່ນີ້. ມານີ້ ປິດຄລິບ ມານີ້ ປິດຄລິບ ມານີ້ ປິດຄລິບ. ຮັລໂຫຼ FC ຝາກຕິດຕາມແດ່ເດີ ນີ້ເດີ. ຮັລໂຫຼ ເວົ້ານີ້ຕິ ເຈີກັນຄລິບໜ້າ. ຝາກທຸກຄົນຕິດຕາມແດ່ເດີ ຝາກທຸກຄົນຕິດຕາມຊ່ອງແດ່ເດີ. ເຈີກັນຄລິບໜ້າ ສຳລັບຄລິບນີ້ ສຳລັບຄລິບນີ້ ບາຍບາຍ ບາຍບາຍຕິ ບາຍບາຍ ແນມເບິ່ງກ້ອງຕິ ໂອ້ຍ ນີ້ນາ ບາຍບາຍ.